ສະບາຍດີເນາະ, ຂ້າພະເຈົ້າດຽວນີ້ກຳລັງອອກເດີນທາງຈາກຫຼວງພະບາງເນາະ ຈະໄປເມືອງປາກແບງ. ການເດີນທາງນີ້ກໍຈະໃຊ້ຢູ່ເວລາປະມານເກືອບ 10 ຊົ່ວໂມງເນາະ. ມື້ເຊົ້ານີ້ອອກຈາກຫຼວງພະບາງໄປປະມານ 7 ໂມງເຊົ້າ ໄປຮອດທ່າເຮືອກໍປະມານ 7 ໂມງເຄິ່ງ. ຈາກນັ້ນກໍມີການເດີນເຮືອເນາະ ແລ້ວກໍປັດຈຸບັນນີ້ເວລາກໍປະມານ 9 ໂມງ 15 ນາທີ ກໍມາຮອດກາຍທ່າເຕັງໜ້ອຍໜຶ່ງລະ. ການເດີນທາງຊຸດນີ້ແມ່ນໃຊ້ເຮືອໃຫຍ່ເປັນພາຫະນະໃນການເດີນທາງເນາະ, ເຊິ່ງເຮືອນີ້ຈະມີນ້ຳໜັກປະມານຢູ່ 25 ໂຕນເນາະ, ສາມາດບັນຈຸຄົນ ຫຼື ບັນຈຸຜູ້ໂດຍສານເນາະ ປະມານ 150 ຄົນພຸ້ນແຫຼະ. ແຕ່ມື້ນີ້ຂ້າພະເຈົ້າມາໃນນາມເປັນໄກຂອງບໍລິສັດ ກໍເລີຍເອົາລູກທົວມາມີປະມານ 11 ຄົນ. ເປັນລູກທົວຂອງຂ້າພະເຈົ້າເອົາມາມື້ນີ້ເນາະ 11 ຄົນເນາະ. ເຂົາເຈົ້າກຳລັງນັ່ງຫຼິ້ນເກມຊະ ມີຫຼິ້ນໄພ້ຫຼິ້ນຫຍັງແຫຼະເນາະ. ແມ່ນ້ຳຂອງເນາະ ໂດຍທົ່ວໄປນະ ຈະມີສອງລະດູເນາະ. ລະດູນີ້ ປັດຈຸບັນນີ້ຈະເປັນ August ຫຼື September ເນາະ, ເຊິ່ງຢູ່ລາວນີ້ເຂົາຈະບອກວ່າເປັນເດືອນສິງຫາກັບກໍລະກົດເນາະ, ສິງຫາ ກັນຍາ ກໍລະກົດເນາະ. ລະດູນີ້ນີ້ຈະເປັນລະດູຝົນເນາະ ເຮັດໃຫ້ລະດັບຂອງແມ່ນ້ຳຂອງນີ້ຈະສູງເນາະ. ໂດຍທົ່ວໄປນີ້ ຖ້າຮອດລະດູແລ້ງນີ້ ກໍໝາຍຄວາມວ່າຕັ້ງແຕ່ເດືອນ October ຫຼື ເດືອນ 10 ເນາະ ຈົນໄປຮອດເດືອນ 4 ເດືອນ 5 ຫຼືວ່າເດືອນເມບໍ ພວກນີ້ນີ້ລະດັບນ້ຳຂອງຈະຫຼຸດລົງ. ທ່ານສາມາດຈະເບິ່ງເຫັນກ້ອນຫີນເນາະ ຕາມແມ່ນ້ຳຂອງ, ແຕ່ຊ່ວງນີ້ນີ້ ນ້ຳຂອງມັນຈະສູງຫຼາຍເນາະ, ເບິ່ງຈະບໍ່ເຫັນກ້ອນຫີນເລີຍເນາະ. ຕາມປະຫວັດຂ້າພະເຈົ້າໄດ້ຮຽນມາ ເຂົາບອກແມ່ນ້ຳຂອງນີ້ເປັນແມ່ນ້ຳທີ່ໃຫຍ່ລະດັບ 12 ຂອງໂລກອະ. ຄືລະດັບໜຶ່ງນີ້ຈະເປັນແມ່ນ້ຳໄນເນາະ, ແມ່ນ້ຳໄນນີ້ຈະຍາວປະມານ 6853 ກິໂລແມັດເນາະ. ແລ້ວກໍອັນທີສອງ ແມ່ນ້ຳທີສອງນີ້ກໍຈະເປັນແມ່ນ້ຳອາເມຊອນເນາະ, ອາເມຊອນນີ້ຈະຍາວປະມານ 6437 ກິໂລແມັດເນາະ. ແລະ ອັນດັບສາມນີ້ຈະເປັນມີສອງແມ່ນ້ຳເນາະ, ມີແມ່ນ້ຳຊີຊີພີເນາະ ກັບແມ່ນ້ຳຢາງຊີເນາະ. ແມ່ນ້ຳຢາງຊີນີ້ຈະຢູ່ໃນອາຊີເນາະ ຢູ່ໃນປະເທດຈີນເນາະ. ແມ່ນ້ຳຢາງຊີນີ້ຈະມີຄວາມຍາວປະມານ 6300 ກິໂລແມັດເນາະ ກັບແມ່ນ້ຳມິສຊີຊີພີເນາະ ກໍປະມານ 6300 ກິໂລແມັດເນາະ. ແມ່ນ້ຳຂອງນີ້ປັດຈຸບັນນີ້ເນາະ ທີ່ຂ້າພະເຈົ້ານັ່ງເຮືອລ່ອງແມ່ນ້ຳຂອງນີ້ ຈະມີຄວາມຍາວປະມານ 4350 ກິໂລແມັດເນາະ. ແມ່ນ້ຳຂອງນີ້ໄຫຼມາຈາກເຄືອເຂົາຂອງປະເທດທິເບດເນາະ, ໃນຈີນແຫຼະ ປະເທດຈີນພຸ້ນແຫຼະ ເປັນແຜ່ນດິນໃຫຍ່ເນາະ. ບາງຄົນກໍບອກວ່າເປັນທິເບດເນາະ, ແຕ່ວ່າຫຼາຍຄົນກໍຄິດວ່າອັນທິເບດນີ້ມັນນອນຢູ່ໃນປະເທດຈີນເນາະ. ແມ່ນ້ຳຂອງນີ້ໄຫຼມາຈາກທິເບດເນາະ ກໍເລີຍຜ່ານມາທາງໃຕ້ຂອງຈີນເນາະ. ຈາກນັ້ນກໍເຂົ້າມາທາງພະມ້າເນາະ ແລ້ວກໍຜ່ານລາວ ແລ້ວກໍໄປປະເທດກຳປູເຈຍ ແລ້ວກໍລົງໄປທາງໃຕ້ຂອງຫວຽດນາມ ແລະ ໄຫຼລົງເຂົ້າສູ່ທະເລປະເທດຈີນເນາະ. ຄວາມຍາວປະມານ ຄືດັ່ງຂ້າພະເຈົ້າເວົ້າເມື່ອກີ້ເນາະ 4350 ກິໂລແມັດເນາະ. ແລ້ວກະແມ່ນ້ຳຂອງນີ້ໄຫຼຜ່ານປະເທດລາວປະມານ 1800 ກິໂລແມັດເນາະ ຕັ້ງແຕ່ເໜືອຈົນຮອດໃຕ້ເລີຍເນາະ. ຄືແມ່ນ້ຳຂອງໃນບາງຈຸດນີ້ຈະເຮັດຊາຍແດນພະມ້າກັບລາວ ແລະ ບາງຈຸດກໍຈະເຮັດອັນຊາຍແດນໄທກັບລາວເນາະ. ປັດຈຸບັນປະເທດລາວມີແມ່ນ້ຳທີ່ໃຫຍ່ທີ່ສຸດນະ ຄືແມ່ນ້ຳນີ້ແຫຼະ ແມ່ນ້ຳຂອງນະເນາະ ໄຫຼຜ່ານຕັ້ງແຕ່ເໜືອຮອດໃຕ້ເນາະ. ປັດຈຸບັນປະຊາຊົນລາວກໍນິຍົມກັນບັນທຸກສິນຄ້າເນາະ ຈາກປະເທດໄທເຂົ້າມາໃນລາວ ຫຼືວ່າສິນຄ້າອອກຈາກລາວໄປໄທ, ລາວອອກໄປຈີນ ຫຼືວ່າຈີນເຂົ້າມາໃນລາວນີ້ ໂດຍຜ່ານແມ່ນ້ຳສາຍນີ້ແຫຼະ ແມ່ນ້ຳຂອງເນາະ. ແມ່ນ້ຳຂອງນີ້ ຄັນເວົ້າແບບໜຶ່ງ ມັນປຽບກັບສາຍເລືອດຂອງຄົນຢູ່ໃນລຸ່ມແມ່ນ້ຳຂອງເນາະ. ໂດຍສະເພາະແມ່ນປະຊາຊົນລາວທີ່ອາໄສຢູ່ຕາມຕິດກັບແມ່ນ້ຳຂອງເນາະ ໂດຍຈະໃຊ້ພາຫະນະເຮືອເນາະ ແລ່ນສິນຄ້າໂດຍສາຍແມ່ນ້ຳຂອງເນາະ ແລ້ວກໍໄປໄຮ່ໄປນາເນາະ ເຮັດຜັກເຮັດໝີ່ ທຸກຢ່າງນີ້ຈະໃຊ້ອັນນີ້ແຫຼະ ທາງເຮືອເປັນຫຼັກ. ແມ່ນ້ຳສວຍງາມຫຼາຍ. ກະແສນ້ຳແຮງຫຼາຍ ຈົນເວລາເຮົານັ່ງເຮືອຈົນຮູ້ສຶກວ່າ ກະແສນ້ຳບໍ່ແມ່ນທຳມະດາເນາະ. ປັດຈຸບັນນີ້ ລັດຖະບານລາວຈະມີເຮັດຫົນທາງລົດຂົນສົ່ງເນາະ ໂດຍທາງບົກ ອອກຈາກປະເທດຫວຽດນາມເຂົ້າມາໃນໄທເນາະ ຜ່ານລາວ ແລ້ວກຳປູເຈຍເຂົ້າມາລາວ ຫຼືຈີນເຂົ້າມາລາວ. ແຕ່ເຖິງຢ່າງໃດກໍຕາມເນາະ ສິນຄ້າຫຼາຍຈຳນວນເນາະ ບາງຈຳນວນກໍຍັງຜ່ານມາທາງເຮືອ ໃຊ້ທາງເຮືອຄືເກົ່າເນາະ ຈະເປັນຊີເມັນບໍ ຫຼືວ່າເຄື່ອງດື່ມເພີ່ມພະລັງເນາະ ອາດຈະເປັນພວກ M100 ພວກກະທິງແດງນະ ກໍເລີຍວ່າອາຫານສຳເລັດຮູບ ພວກໝີ່ບໍຊີ້ ກໍຍັງມີການຂົນສົ່ງໄປທາງເຮືອຢູ່ເນາະ. ເຮົາເຄີຍໄດ້ຍິນກ່ຽວກັບແມ່ນ້ຳອາເມຊອນເນາະ ທີ່ມີຄວາມອຸດົມສົມບູນໄປດ້ວຍສັດປ່າເນາະ. ແທ້ຈິງຕາມລຸ່ມແມ່ນ້ຳຂອງ ຕັ້ງແຕ່ປະເທດຈີນພຸ້ນແຫຼະ ຕັ້ງແຕ່ທິເບດມາຮອດທາງໃຕ້ຂອງຫວຽດນາມ ຫຼືທະເລຈີນໃຕ້ນີ້ ຄວາມຈິງນີ້ກໍອຸດົມສົມບູນເນາະ. ແມ່ນ້ຳຂອງມັນຈະມີສັດປ່າ ມັນຈະມີຊ້າງເນາະ ຈະມີເສືອເນາະ ແລ້ວກໍຈະມີລີງເນາະ ພວກປະເພດນີ້ ແລ້ວກໍໝີເນາະ ໝີດຳພວກນີ້ ເປັນແບລັກແບພວກນີ້ເນາະ. ສັດປ່ານ້ອຍໆ ຈະເປັນກະລອກ ເປັນຮອກບໍ ຈະເປັນໜູບໍ ຈະເປັນນົກບໍ ນົກກໍມີຫຼາຍປະເພດເນາະ ກໍມີຕາມແມ່ນ້ຳຂອງຄືກັນເນາະ. ທີນີ້ເວົ້າເລື່ອງສັດນ້ຳເນາະ ສັດນ້ຳກໍມີຫຼາຍຊະນິດ ເຂົາບອກວ່າມີປະມານ 8,000 ກວ່າຊະນິດເນາະ ປາທີ່ຄົ້ນພົບນຳຕາມແມ່ນ້ຳຂອງເນາະ. ແລ້ວກະມີປາຈຳນວນໜຶ່ງທີ່ໃຫຍ່ ໂຕນັ້ນນີ້ເຂົາບອກວ່າ giant catfish ນະເນາະ ສັບລາວກັບໄທເຂົາວ່າປາບຶກ ກໍຈະມີນ້ຳໜັກໃຫຍ່ສຸດນີ້ປະມານ 300 ກິໂລ. ອັນນີ້ນີ້ປະມານ 10 ກວ່າປີຫຼັງ ປະຊາຊົນໄທເຂົາເຈົ້າຈັບໄດ້ຕາມລຸ່ມແມ່ນ້ຳຂອງເນາະ. ໂຕນັ້ນນີ້ 300 ກິໂລ ຖືວ່າໃຫຍ່ສຸດເນາະ. ແລ້ວກະປະມານເດືອນແລ້ວເນາະ ເດືອນຈຸລາ ເດືອນ 7 ຂອງປີ 2018 ນີ້ ກະປະຊາຊົນທາງໃຕ້ຂອງລາວເນາະ ກໍຈັບໄດ້ໂຕໜຶ່ງເນາະ ຈັບໄດ້ໂຕໜຶ່ງ. ໂຕນັ້ນນີ້ກໍເປັນປາບຶກຄືກັນ ມີນ້ຳໜັກປະມານ 150 ກິໂລເນາະ. ຄັນທຽບໃສ່ຄົນລາວນີ້ກໍປະມານສາມສີ່ຄົນຂອງນ້ຳໜັກຂອງຄົນລາວທົ່ວໄປຫັ້ນແຫຼະເນາະ ນ້ຳໜັກຫຼາຍ. ການເດີນທາງອອກມື້ນີ້ນີ້ ເຮົາຈະເບິ່ງເຫັນວ່າທຳມະຊາດຕອນນີ້ນີ້ຂຽວຫຼາຍ ຂຽວງາມຫຼາຍ ແຕ່ວ່າຄັນຖາມຂ້າພະເຈົ້າວ່າ ປ່າໄມ້ມັນຈະຂຽວງາມແບບນີ້ຕະຫຼອດປີບໍ່? ກໍເປັນອັນນີ້ ເພາະວ່າລາວຫັ້ນຈະບໍ່ມີຊ່ວງລະດູໃບໄມ້ຫຼົ່ນເນາະ ກໍໝາຍຄວາມວ່າມີສອງລະດູເນາະ ມີລະດູໜາວເນາະ ແລະອີກຢ່າງໜຶ່ງກໍເປັນລະດູແລ້ງເນາະ ແລ້ວກໍມີລະດູຝົນເນາະ. ມີສອງລະດູເນາະ ຈັ່ງຊັ້ນໃບໄມ້ແຖວນີ້ມັນຂຽວແບບນີ້ຕະຫຼອດປີ. ເຮົາຈະຂີ່ເຮືອໄປເລື້ອຍໆ ເລື້ອຍໆເນາະ ບາງຈຸດກໍຈະເຫັນບ້ານເຮືອນຂອງປະຊາຊົນເນາະ. ມື້ນີ້ກໍຄືມື້ປົກກະຕິທົ່ວໄປຫັ້ນແຫຼະ ເຈົ້າຂອງເຮືອຈະອອກຈາກຫຼວງພະບາງເນາະ ອາດຈະໃຊ້ເວລາເດີນທາງນີ້ປະມານເກືອບ 8 ຫຼືວ່າ 10 ຊົ່ວໂມງເນາະ ໄປຮອດທີ່ພັກເນາະ. ອອກຈາກຫຼວງພະບາງໄປປາກແບງເນາະ ແລ້ວກໍມື້ຕໍ່ໄປອອກຈາກປາກແບງໄປບໍ່ແກ້ວເນາະ ຈະໃຊ້ເວລາຢູ່ປະມານ 2 ວັນເນາະ ກ່ອນຈະໄປຮອດເປົ້າໝາຍເນາະ. ອັນນີ້ເຈົ້າຂອງເຮືອເນາະ ຊື່ລາວຊື່ອ້າຍສຽງລີເນາະ. ອ້າຍສຽງລີນີ້ຂັບເຮືອ 5 ປີແລ້ວເນາະ. ຊ່ວງນີ້ມີແຂກຫຼາຍບໍ່ອ້າຍ? ຊ່ວງນີ້ກໍທຳມະດາ. ທຳມະດາເນາະ. ກະຊ່ວງນີ້ຈະເປັນຊ່ວງ low season ເນາະ ຫຼືວ່າຊ່ວງບໍ່ມີແຂກ. ຊ່ວງບໍ່ມີແຂກນີ້ຈະປະມານ 3 ເດືອນນີ້ແຫຼະເນາະ. ເດືອນນີ້ເດືອນ 8 ວັນທີ 23 ເນາະ ມື້ນີ້ ກະເດືອນ 9 ເດືອນໜ້ານີ້ ແລະ ເດືອນ 10 ກໍຈະເລີ່ມມີແຂກເຂົ້າມາແລ້ວ. ສ່ວນຫຼາຍເຈົ້າຂອງເຮືອກະ ໂດຍທົ່ວໄປເຂົາກໍມີບ້ານມີເຮືອນ ແຕ່ວ່າປົກກະຕິແລ້ວເຂົາຈະອາໄສຢູ່ໃນເຮືອນຕະຫຼອດເນາະ ເພາະວ່າຢູ່ໃນເຮືອນນີ້ບໍ່ຕ່າງຫຍັງກັບເຮືອນເຂົາເຈົ້າ ເພາະວ່າມັນມີອຸປະກອນການໃຊ້ປະຈຳວັນເນາະ ຂອງແຕ່ລະມື້ເນາະ ມີພ້ອມ ມີຄົບພ້ອມ. ເຂົາກໍຈະມີບ່ອນນອນ ບ່ອນແຕ່ງກິນເນາະ ທຸກຢ່າງ ມີຫ້ອງນ້ຳຢູ່ໃນເຮືອນ. ພາສາອັງກິດນີ້ເຂົາເຈົ້າບອກວ່າ boat family ເນາະ.